ເຮົາມາຕໍ່ທີ່ EP 3 ຍັງຢູ່ກັບລົດຄັນນີ້ຄືເກົ່າ. ເບິ່ງຄອມເມັນນີ້ວ່າ ຈັກລົດກໍເກົ່າບໍ່ເກົ່າ ບານນັ້ນລະຂາຍລາຄາແພງ. ຈິວ່າແນວໃດດີ? ເອົາເປັນວ່າຜູ້ໃດທີ່ເຂົ້າມາຊົມຄລິບນີ້ລະມາຕອບຂ້ອຍແດ່. ສົມມຸດວ່າຂ້ອຍຊ່າງນະ ຂັ້ນຕອນທຳອິດ EP ທຳອິດ ໄປເອົາຈັກມືຂຶ້ນ ຮູ້ບໍ່ວ່າຈະເກີດອະໄລຂຶ້ນ? ຄັນວ່າມີກໍຈະແມ່ນຄົນແບບວ່າປະເພດໂງ່. ໃຜຈະເອົາຈັກມືຂຶ້ນກ່ອນລະຊ່າງ ມັນກໍຫວາຍ ມັນກໍໝອງ ກໍເປືອນລະບໍ່? ເຮົາກໍຕ້ອງເອົາຈັກທີ່ວ່າເປັນຫົວທີ່ວ່າມາຈຳລອງ ທາງເນີບໍ່ມີອະໄລທັງນັ້ນ ຍົກໄປຍົກມາສະດວກ ເຊີຫູນັອດຄົບເສັດ ແລ້ວເຮົາຈັ່ງເອົາຈັກດີຂຶ້ນ. ອັນນີ້ຄືຂັ້ນຕອນກຽມຈະແລ້ວເນາະ ຈະໄດ້ຕາມນີ້ເລີຍ ແຈ່ມໆ ແກະກ່ອງຈາກໂຮງງານ. ສຳລັບ EP ທີ 1 ຖ້າຜູ້ໃດມາເຫັນຄລິບນີ້ເປັນຄັ້ງທຳອິດຫັ້ນນະ ບໍ່ທັນຮູ້ວ່າເລື່ອງລາວຕອນສ້າງທຳອິດມັນເປັນແບບໃດ ຄືຄລິບນີ້ເລີຍນີ້ 1,400,000 ວິວ ຍອດໄລ້ໄປທີ່ 50,000 ສະແດງວ່າເນີນັ້ນມີຄົນສົນໃຈຫຼາຍ ວິວມັນຈັ່ງຮອດສ່ຳນັ້ນ. ແລ້ວກໍລົງ EP 2 ແລະນີ້ກໍຄື EP 3. ອີກຢ່າງໜຶ່ງ ຢ່າໄດ້ເຂົ້າໃຈວ່າລົດນີ້ນະມັນຖືກເດີທຸກຄົນ. ເຫັນບໍ່ ຂ້ອຍລົງໄປ EP ທີ 2 ຢູ່ລະຫວ່າງທີ່ເວລາ 2:00 ນາທີຂຶ້ນໄປ ຂ້ອຍຈະວ່າແຕ່ຊຸດທາງໜ້າ. ອັນນີ້ຂ້ອຍລວມຍອດແຕ່ສະເພາະຊຸດທາງໜ້າ 7 ລ້ານປາຍ ສະເພາະຊຸດທາງໜ້າຢ່າງດຽວ ບໍ່ທັນນັບຈັກອະໄລອື່ນໆ ບໍ່ທັນ ມາທາງຫຼັງບໍ່ທັນໄດ້ນັບ ຄ່າແຮງງານສ້າງໂຄງບໍ່ທັນໄດ້ນັບ ສະເພາະໂຄງຂ້ອຍຂາຍ 7,000 ບາດ. ຕໍ່ໃຫ້ເປັນຈັກເກົ່າ ຫຼືວ່າຕໍ່ໃຫ້ເປັນຈັກໃໝ່ ລົບອອກແຕ່ 3 ລ້ານ 5 ກີບທຸກຄົນ. ຕົວຢ່າງວ່າລົດນີ້ 25 ລ້ານ ລົບຈັກອອກ 3 ລ້ານ 5 ຈັກຍັງເຫຼືອຢູ່ 20 ປາຍລ້ານຄືເກົ່າ. ສະແດງວ່າຕໍ່ໃຫ້ບໍ່ມີຈັກ ລົດນີ້ກໍຍັງຢູ່ທີ່ 20 ປາຍລ້ານຄືເກົ່າ. ແລ້ວກໍບໍ່ຕ້ອງກັງວົນນຳວ່າ ໂອ້ ຂາຍແພງ ຈະມີຄົນຊື້ບໍ່ຄັນນີ້. ມີຄົນອໍເດີກ່ອນ ເຮົາຈັ່ງໄດ້ສ້າງ. ທຸກຄັນທີ່ເຮົາສົ່ງແຕ່ເໜືອຮອດເຕີ ເຮົາເຮັດຕາມອໍເດີ ແລ້ວວາງມັດຈຳເງິນ 10 ລ້ານ 15 ລ້ານ ເຮົາຈັ່ງຄ່ອຍໄດ້ສ້າງ ເພາະວ່າເງິນທີ່ 15 ລ້ານ ເຮົາຈະມາຊື້ອາໄຫຼ່ນີ້ແຫຼະ ມັນມີສະເພາະກຸ່ມອີ່ຫຼີ. ຫຼັງທີ່ໄດ້ປະກອບສະວິງອາມຫຼັງເຂົ້າໄປ ໂຊກອັບເຂົ້າໄປເນາະ ກໍຮູ້ສຶກຈະດຸດັນຂຶ້ນມາໜ້ອຍໜຶ່ງ ເພາະວ່າເຮົາເຮັດສີເປັນສີດຳແລ້ວນີ້ ແລ່ນຄໍທໍ່ຄືນ. ແຕ່ລະຄັນເຮົາແລ່ນຄໍທໍ່ລົງມາທາງລຸ່ມພີ້ ແຕ່ວ່າຄັ້ງນີ້ນະ ເຮົາແລ່ນໂຄ້ງມາຕາມນີ້ ເພາະວ່າຊ່ອງວ່າງໂຕນີ້ມັນຈະຫຼາຍໜ້ອຍໜຶ່ງ ເພາະວ່າເຮົາເຮັດເປັນຊົງສູງ. ໄຟທ້າຍຕັ້ງເຊີໃນມຸມລວງນີ້ເດີ ເພາະລົດເຮົາເປັນລົດນ້ອຍ. ສຳລັບການລັອກເບາະ ມັນຈະມີຮູສອງຮູຢູ່ນີ້ ເປັນທີ່ຍຶດຂອງນັອດເບີ 12. ບາດນີ້ເຮົາກໍຈະມີແຕ່ແລ່ນໄຟຢ່າງດຽວ ໜ້າທີ່ຜູ້ປະກອບຜູ້ສ້າງກໍຖືວ່າໝົດ ມີແຕ່ຈະມອບໃຫ້ຊ່າງໄຟເລີຍ. ມາ ໄປ ເຮົາໄປຈັດການຕໍ່. ນີ້ປົດອອກກ່ອນ ເພື່ອວ່າເຮົາເດີນສາຍໄຟສະດວກ. ເອົາໄປເລີຍ ລົດນ້ອຍໆ ໄປເລີຍ ຢ່າໃຫ້ຖືກດິນເດ້. ໄປເລີຍ. ເອີ ບໍ່ໃຫ້ຖືກດິນເດ້. ຍໍນີ້ຫວາ? ຍໍເລີຍ. ເຈົ້າບໍ່ຫາມ? ບໍ່ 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 ມັນໜ້າທີ່ໃຜໜ້າທີ່ມັນ.